ແຈ້ງຂ່າວມໍລະນະກຳ. ຂ້າພະເຈົ້າ, ຄອບຄົວນາງໝາຍ ບຸນມາ ສົມບັນດິດ, ຄອບຄົວແສງຄຳຢອງ ພ້ອມດ້ວຍລູກຫຼານ ແລະ ຍາດຕິພີ່ນ້ອງ, ລວມເຖິງອ້າຍນ້ອງ, ລູກຫຼານໝົດທຸກຄົນ, ຂໍແຈ້ງຂ່າວເສົ້າສະຫຼົດໃຈມາຍັງຍາດຕິພີ່ນ້ອງ, ເພື່ອນມິດສະຫາຍ, ທັງຢູ່ໃກ້ ແລະ ໄກ ຊາບທົ່ວເຖິງກັນວ່າ ທ້າວຄຳຫຼ້າ ສົມບັນດິດ ຜູ້ເປັນຜົວ, ເປັນພໍ່, ເປັນປູ່, ເປັນພໍ່ເຖົ້າ, ເປັນລຸງຂອງພວກຂ້າພະເຈົ້າ ໄດ້ເສຍຊີວິດແລ້ວ ໃນວັນທີ 1 ມິຖຸນາ 2025 ໃນເວລາ 6 ໂມງ 00 ນາທີ, ລວມອາຍຸໄດ້ 92 ປີ. ສ່ວນສົບຂອງຜູ້ກ່ຽວໄດ້ບຳເພັນກຸສົນໄວ້ທີ່ເຮືອນຂອງຜູ້ກ່ຽວ, ບ້ານສາມສະອາດ, ເມືອງໄຊທານີ, ນະຄອນຫຼວງວຽງຈັນ. ສ່ວນວັນຊາປະນະກິດສົບຈະໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2025 ເວລາ 13 ໂມງ 30 ນາທີ ທີ່ປ່າຊ້າ ບ້ານສາມສະອາດ. ກຳນົດວັນຕັ້ງບຸນດັ່ງນີ້: ໃນມື້ຂຶ້ນ 12 ຄ່ຳ ເດືອນ 7 ກົງກັບວັນທີ 7 ມິຖຸນາ 2025 ເປັນມື້ຫ້າງຫາກະກຽມ. ໃນມື້ຂຶ້ນ 13 ຄ່ຳ ເດືອນ 7 ກົງກັບວັນທີ 8 ມິຖຸນາ 2025 ເປັນມື້ຕັກບາດຖວາຍເຄື່ອງໄຊຍະມຸງຄຸນຕ່າງໆ ແດ່ພະສົງເກົ້າອົງ, ຖືວ່າເສັດພິທີ. ດັ່ງນັ້ນ, ຈຶ່ງແຈ້ງຂ່າວມາຍັງຍາດຕິພີ່ນ້ອງ, ເພື່ອນມິດສະຫາຍ, ຜູ້ຢູ່ໃກ້ ແລະ ໄກ, ສະຫຼະເວລາອັນມີຄຸນຄ່າມາຮ່ວມທຳບຸນກິນທານນຳ.